ເມືອງນີ້ບໍ່ພຽງແຕ່ເປັນເມືອງເກົ່າແກ່ ແລະ ເຕັມໄປດ້ວຍປະຫວັດສາດ, ແຕ່ຍັງເປັນເມືອງບໍ່ເຫຼົ້າເລືອດລາວແຫ່ງປະສົມປະສານຂອງສະຖາປັດຕະຍະກຳທີ່ງົດງາມ, ທຳມະຊາດທີ່ຍັງຄົງສະພາບອຸດົມສົມບູນ ແລະ ວິຖີຊີວິດທີ່ລຽບງ່າຍແຕ່ມີສະເໜ່ຢ່າງລຶກຊຶ້ງ, ພາໃຫ້ທຸກຄົນໄດ້ສຳຜັດຄວາມຕື່ນເຕັ້ນໃນທຸກໆດ້ານ. ສະບາຍດີຕອນເຊົ້າເພື່ອນໆ, ມື້ນີ້ຊິໄປອີໂປເພື່ອນໆ, ຈາກກົວລາລຳເປີນີ້ກໍຄືປະມານ 2 ຊົ່ວໂມງເນາະເພື່ອນ. ແລ້ວຕອນນີ້ຂ້ອຍກໍມາຮອດຢູ່ສະຖານີລົດໄຟ, ແລ້ວສະຖານີລົດໄຟທີ່ນີ້ເພື່ອນເນາະ ມັນມີທຸກຢ່າງເລີຍເພື່ອນ, ບໍ່ວ່າ MRT ບໍ່ວ່າ BTS ນຳເພື່ອນ, ແລ້ວກໍບໍ່ວ່າລົດໄຟ. ไม่เอา อ๋อ มาไหนล่ะ ຄົນແບບຄ່ອນຂ້າງທີ່ແບບຫຼາຍເພື່ອນ, ມັນກໍຄ້າຍໆກັບປະເທດຈີນເນາະເພື່ອນ, ຄົນຫຼາຍ. ໂຕສັງເກດຄືນະ ມັນບໍ່ມີພະນັກງານ ແລ້ວກໍແບບວ່າເຮັດແບບອັດຕະໂນມັດນະເພື່ອນ, ມັນມີພະນັກງານຄົນດຽວສາມາດຄວບຄຸມໄດ້ໝົດ ປະມານຫົກເຈັດປະຕູນີ້ນະເພື່ອນ. Minutes before train departs. ໃນມື້ນີ້ຂ້ອຍຕັດສິນໃຈອອກຈາກເມືອງກົວລາລຳເປີ ເພື່ອທີ່ໄປພັກຜ່ອນຕາກອາກາດຕ່າງແຄວ້ນ ດ້ວຍນັ່ງລົດໄຟໃຊ້ເວລາປະມານ 2 ຊົ່ວໂມງ. ເມື່ອຂ້ອຍກ້າວຂຶ້ນລົດໄຟ ເຮັດໃຫ້ຂ້ອຍຕົກໃຈຫຼາຍຢ່າງ ເພາະຕູ້ລົດໄຟທີ່ຂ້ອຍນັ່ງກັບຕູ້ອື່ນມາຄ່ອນຂ້າງທີ່ແບບແຕກຕ່າງກັນໄປ, ບໍ່ວ່າເບາະນັ່ງ ແລະ ໃນຕູ້ນີ້ກໍບໍ່ມີຮອດນ້ຳໃຫ້ຜູ້ໂດຍສານໄດ້ນຳໃຊ້. ດັ່ງນັ້ນ ຂ້ອຍກໍຕ້ອງລຸກອອກຈາກໄກປະມານສາມຕູ້ ກວ່າຊິຮອດນ້ຳໃຫ້ເຮົາທຳທຸລະສ່ວນຕົວ, ຊຶ່ງມັນບໍ່ຄ່ອຍສະດວກຫຼາຍປານໃດທີ່ຊິລຸກອອກໄປເຂົ້າຫ້ອງນ້ຳ ເພາະຢ້ານລົບກວນຄົນອື່ນໆ, ແຕ່ນັ້ນບໍ່ໄດ້ໂທດໃຜ ເນື່ອງຈາກຂ້ອຍເອງທີ່ບໍ່ໄດ້ສຶກສາຂໍ້ມູນໃຫ້ດີກ່ອນທີ່ຈະຊື້ປີ້ລົດໄຟ. ແຕ່ໃນໂຊກຮ້າຍ ມັນກໍມີໂຊກດີໃນລົດໄຟ ມີແອທີ່ຄ່ອນຂ້າງເຢັນຊ່ຳມາກ, ພໍໄດ້ນອນຫຼັບຍາວໃຫ້ຫາຍເມື່ອຍ. ພໍຮູ້ສຶກຕົວອີກທີໜຶ່ງ ກໍມາຮອດຈຸດໝາຍປາຍທາງ ສະຖານີລົດໄຟອີໂປ ເປັນທີ່ຮຽບຮ້ອຍແລ້ວ. ດັ່ງນັ້ນ ຂ້ອຍບໍ່ລໍຊ້າທີ່ຊິຫາຮອດນ້ຳເພື່ອທີ່ໄປທຳທຸລະສ່ວນຕົວທີ່ກັ້ນໄວ້ຕະຫຼອດ 2 ຊົ່ວໂມງ. ໂຮງແຮມຢູ່ອີໂປເນາະເພື່ອນໆ, ມັນເປັນໂຮງແຮມຄ່ອນຂ້າງທີ່ແບບໃຫຍ່ເພື່ອນໆ, ມັນຄ້າຍໆກັບເຮືອນຈັນສານເພື່ອນ. ເມືອງອີໂປໄດ້ຮັບຊື່ຈາກທີ່ເປັນພືດໃນທ້ອງຖິ່ນ, ຕົ້ນໄມ້ອີໂປ, ນ້ຳມັນໄມ້ຂອງມັນເປັນພິດ. ຄົນຊົນເຜົ່າໃຊ້ລູກສອນພິດສຳລັບການລ່າສັດ, ດັ່ງນັ້ນຈຶ່ງເອີ້ນວ່າຕົ້ນໄມ້ລູກສອນພິດອີໂປ. ແຕ່ໃນເອກະສານເກົ່າ ແລະ ບໍ່ໄດ້ກຳນົດໃຫ້ເປັນອີໂປທີ່ໃຊ້ຊື່ໃນປັດຈຸບັນຈົນຮອດປີ 1881. ຕົ້ນສຳບັດຂອງຕົ້ນອີໂປມີອາຍຸຫຼາຍກວ່າ 24 ປີ ໃນສະຖານີລົດໄຟອີໂປ. ນັ້ນເປັນສັນຍະລັກແຕ່ຖືກພາຍຸພັດລົງໃນເດືອນເມສາປີ 2017. ຫຼັງຈາກນັ້ນລັດຖະບານໄດ້ປູກບຽດໄມ້ຄືນຢູ່ໝ່ອງເກົ່າໃນເດືອນກຸມພາປີ 2018 ຍັງເປັນສັນຍະລັກຂອງເມືອງອີໂປຈົນຮອດປັດຈຸບັນ. ດຽວພາເພື່ອນໄປຫາເຂົ້າກິນເນາະ ວ່າຢູ່ນີ້ມີຫຍັງກິນແດ່. ຢູ່ນີ້ມີເຂົ້າມາກິນຫຼາຍເລີຍ ພວກທີ່ເປັນຫຼາຍ ແລ້ວກໍຮ້ານ ອັນນີ້ມັນບໍ່ແມ່ນເຈົ້າດຽວກັນເດ້ ເພາະວ່າມັນມີຫຼາຍເຈົ້າຢູ່. ມາກິນເຂົ້າໝົກໄກ່ເພື່ອນຢູ່ມາເລເຊຍ ຄ່ອນຂ້າງທີ່ແບບແຊບ. ນ້ຳຊຸບເຂົານະ ມັນແຊບແບບພິເສດນະ ເພື່ອນ ມາເປັນຜັກກາດສົ້ມຫັ້ນມາໃສ່ ແລ້ວກໍເຮັດເປັນຊຸບ ຊຸບໄກ່ນີ້ແຫຼະ ແຕ່ເຂົາໃສ່ຜັກກາດດອງໜ້ອຍໜຶ່ງນະ ມາໃຫ້ແບບມາສົ້ມໆໜ້ອຍໜຶ່ງນະ ແລ້ວລົດຊາດມັນກໍເຂັ້ມຂຸ້ນຢູ່. ມັນເປັນຮ້ານທີ່ແບບຄ່ອນຂ້າງມີຊື່ສຽງຢູ່ ຢູ່ໃນຫ້າງນີ້ກໍຄືບໍ່ແມ່ນແຕ່ລະຢ່າງ. ເຂົາເຈົ້າແຍກກັນຂາຍ ພວກທີ່ຂາຍເຂົ້າກໍຂາຍເຂົ້າ ພວກທີ່ຂາຍມາມ່າກໍຄືມາມ່າ ພວກທີ່ຂາຍນ້ຳກໍຄືຂາຍນ້ຳ ແບບມີທັງໝົດ. ຮ້ານລາວນ້ອຍມັນບໍ່ໄດ້ໃຫຍ່ ແຕ່ວ່າມັນມີຫຼາຍເຈົ້າຢູ່ ປະມານຫົກເຈົ້ານີ້. ແລ້ວຄົນມາກິນມັນກໍຫຼາຍ ແບບເຮັດຄືເຂົາເຈົ້ານີ້ດີໆເນາະ ແບບຜູ້ໃດຂາຍເຂົ້າ ຂາຍເຂົ້າຢ່າງດຽວເລີຍ ບໍ່ໃຫ້ຂາຍນ້ຳຊີ້ນະ ມັນກໍດີນະ. ຢູ່ນີ້ເຂົາຂາຍແນວນີ້ແຫຼະ. ແລ້ວຄຳວ່າໄກ່ຂອງເຂົານີ້ ຖືວ່າດີ ເພາະວ່າໄກ່ນີ້ກໍຄືມັນເປັນໄກ່ບ້ານນະ ບໍ່ແມ່ນໄກ່ທີ່ເຂົາເຈົ້າຊື້ຢູ່ຕະຫຼາດນະເພື່ອນ. ຈານນີ້ປະມານ 20 ລິງກິດເພື່ອນ. ເມື່ອມາຮອດເມືອງອີໂປ ຊິຍ່າງໄປຕາມຖະໜົນຫົນທາງຂອງເມືອງເກົ່າແກ່ ຈະໄດ້ພົບກັບອາຄານໂຄໂລນຽນທີ່ເກົ່າແກ່ ແລະ ຍັງຄົງງົດງາມລາວກັບຍຸກສະໄໝທີ່ຕ່າງໄປຈາກປັດຈຸບັນ. ແຕ່ລະອາຄານເລົ່າເລື່ອງລາວຂອງຍຸກສະໄໝທີ່ຈະເລີນຮຸ່ງເຮືອງ ຈາກການຂຸດຄົ້ນແຮ່ດິນທີ່ເຮັດໃຫ້ເມືອງນີ້ຈະເລີນເຕີບໂຕຢ່າງລວດເລັວ. ການຍ່າງຫຼິ້ນໃນອາຄານເກົ່າແກ່ຈະເຮັດໃຫ້ໄດ້ສຳຜັດສະເໜ່ບາງຢ່າງທີ່ຈະພົບເຈີໃນເມືອງອື່ນໆ ແລະ ບັນຍາກາດຂອງເມືອງທີ່ລວບລວມທັງຄວາມທັນສະໄໝ ແລະ ຄວາມເກົ່າແກ່ໄດ້ຢ່າງລົງຕົວ. ໃນແຕ່ລະກ້າວທີ່ເດີນຜ່ານເສັ້ນທາງທີ່ປູດ້ວຍກະເບື້ອງດິນເຜົາ ຈະຮູ້ສຶກຄືກັບການຍ້ອນເວລາກັບໄປໃນອະດີດ, ເຊິ່ງການອອກແບບໂຄໂລນຽນບໍ່ພຽງແຕ່ສະທ້ອນເຖິງຄວາມງົດງາມໃນສິລະປະ, ແຕ່ຍັງແຝງໄປດ້ວຍເລື່ອງລາວຂອງການພົບປະ ແລະ ການແລກປ່ຽນທາງດ້ານວັດທະນະທຳ. ອາຄານເຫຼົ່ານີ້ຄືລະຄອນທີ່ບໍ່ມີວັນສິ້ນສຸດ ທີ່ເຮົາສາມາດເປັນສ່ວນໜຶ່ງຂອງມັນໄດ້ແບບບໍ່ຮູ້ສຶກຕົວ. ທຸກແງ່ມຸມຂອງການອອກແບບ ເລີ່ມຕັ້ງແຕ່ການເລືອກໃຊ້ວັດສະດຸທຳມະຊາດໄປຈົນຮອດໂຄງສ້າງທີ່ເນັ້ນການເຊື່ອມໂຍງລະຫວ່າງທຳມະຊາດ ແລະ ມະນຸດ. ທັງໝົດນີ້ສ້າງບັນຍາກາດໃຫ້ງົດງາມ ແລະ ສະຫງ່າງາມຕາມທຳມະຊາດ. ຂ້ອຍກໍຊື້ປີ້ເຂົ້າຊົມປາສາດແລ້ວເພື່ອນ ແລ້ວມື້ກີ້ເນາະ ພໍດີເອົາເງິນສົດໄປຊື້ຫັ້ນນະ ເຂົາບໍ່ຮັບເປັນເງິນສົດນະເພື່ອນ ກໍຕ້ອງເປັນບັດເຄຣດິດເທົ່ານັ້ນເພື່ອນ ຫຼືວ່າອາລີເພກໍໄດ້. ບໍ່ຮູ້ເປັນຫຍັງ ແຕ່ຖ້າຜູ້ໃດທີ່ຊິມານີ້ກໍຢ່າລືມກຽມພ້ອມໄວ້ເດີ ກໍຄືເຂົາບໍ່ເອົາເປັນເງິນສົດເນາະ. ຫຼັງຈາກນັ້ນກໍກ່ອນທີ່ເຮົາຊິເຂົ້າໄປກໍຄືເຂົາເຮັດໃຫ້ຮູ້ກ່ອນ. Picture. Here? Yeah. Maybe not. It's just for our entering record lah. Oh, entering record. Yeah, okay. Just take a picture only. Okay. ໄປເດີ ເຂົາເອົາຖ່າຍ. Together? Yeah, yeah, yeah. Okay, ready? Smile. Okay, one more. Peace or love, good, anything freestyle. Okay. Okay, thank you. ຖ່າຍຮູບແບບວ່າ ຖ້າຜູ້ໃດແບບວ່າຢາກຊື້ມັນກໍຊື້ໄດ້ປະມານນັ້ນນະ ຖ້າຜູ້ໃດບໍ່ຢາກຊື້ກໍບໍ່ຊື້ນະເພື່ອນ. ມື້ກີ້ພວກຂ້ອຍກໍຖ່າຍຮູບແລ້ວ ແຕ່ວ່າຄືເຂົາຍັງບໍ່ໃຫ້ເບີເທື່ອ ພໍດີໄປທ່ຽວ ເຂົ້າໄປຊົມຢູ່ອັນປາສາດແລ້ວກ່ອນ. ປາສາດເຄລີແຫ່ງນີ້ສ້າງຂຶ້ນເປັນເວລາຫຼາຍກວ່າ 110 ປີ ແລະ ເປັນປາສາດປະສົມປະສານໄລຟ໌ສະໄຕລ໌ສະກອດແລນ ເພາະເຈົ້າຂອງປາສາດເປັນຊາວສະກອດແລນ. ອາຄານຄະລືຫາດຂອງເຂົາຖືກລາຍງານດ້ວຍໜັງສືພິມໃນອັງກິດປີ 1911. ນອກຈາກນີ້ຍັງເປັນອາຄານຄະລືຫາດທີ່ເຂົາປູກຕົ້ນໄມ້ຢາງພາລາ ມີພື້ນທີ່ທັງໝົດ 4.5 ລ້ານຕາລາງແມັດ. ອາຄານຄະລືຫາດສ້າງຂຶ້ນເໜືອພູເຂົາ ເຊິ່ງມີໄລຟ໌ສະໄຕລ໌ຫຼາຍ ແລະ ທາງຜ່ານຫຼັກຂອງການເຂົ້າສູ່ອາຄານຄະລືຫາດຄືຂວດ ເຊິ່ງຄ່ອນຂ້າງພິຈາລະນາໃນແງ່ຄວາມປອດໄພ. ເຄລີໄດ້ເສຍຊີວິດຈາກສົງຄາມໂລກ ເລີຍສ້າງຍັງບໍ່ໄດ້ແລ້ວສົມບູນ ແຖມຍັງຖືກທຳລາຍໄປບາງສ່ວນ. ແລ້ວອັນນີ້ເປັນ ຊິ້ນສ່ວນທີ່ທຳລາຍໃນສົງຄາມເພື່ອນ ໃນເບິ່ງເອົາ. ແລ້ວຊິ້ນສ່ວນອື່ນໆ ກໍຄືຢ່າງເຊັ່ນແບບເຂົາຍັງບໍ່ໄດ້ເທອັນນີ້ເນາະ ກໍຄືຍັງບໍ່ໄດ້ເສັດສົມບູນ. ແລ້ວສ່ວນທີ່ເຫຼືອນະ ມັນຖືກຂາດໝົດເລີຍເພື່ອນ ກໍຄືມັນເປັນຊິ້ນສ່ວນທີ່ຖືກທຳລາຍໃນສົງຄາມເນາະເພື່ອນ ໃນເບິ່ງເອົາ. ອັນນີ້ກໍຄືຍັງບໍ່ໄດ້ເສັດສົມບູນ ເພາະວ່າຊ່ວງໄລຍະນັ້ນນະ ມັນເປັນຊ່ວງທີ່ເກີດສົງຄາມໂລກເນາະເພື່ອນ ແລ້ວມາທຳໃຫ້ແບບກ່ອງຄວາມວຸ່ນວາຍ ເລີຍມາທຳໃຫ້ບ້ານຫຼັງນີ້ຍັງບໍ່ໄດ້ເສັດສົມບູນແບບ ແລ້ວຍັງໄດ້ຖືກທຳລາຍອີກເພື່ອນ. ແຕ່ໃນຕອນນີ້ ຫຼັງຈາກເຈົ້າຂອງບ້ານມັນເສຍຊີວິດແລ້ວ ຜ່ານໄປສັກໄລຍະໜຶ່ງ ຫຼັງຈາກນັ້ນ ຊາວບ້ານຂອງແຖວຍີ່ປຸ່ນນະ ເຂົາລືກັນວ່າ ບ້ານຫຼັງນີ້ມີຜີເພື່ອນ. ນັ້ນເປັນເຫດຜົນທີ່ເຂົາຕັ້ງຊື່ຂຶ້ນມາວ່າ ປາສາດຜີ ປາສາດຜີສິງເພື່ອນ. ແຕ່ໃນປັດຈຸບັນນີ້ກໍຄືລັດຖະບານເຂົາມາປັບປຸງ ແລ້ວມີຄົນມາດູແລ ແລ້ວມາມີຮ້ານອາຫານຢູ່ຂ້າງລ່າງ ເພື່ອມາທຳໃຫ້ດຶງດູດນັກທ່ອງທ່ຽວ ໂດຍສະເພາະກໍຄືນັກທ່ອງທ່ຽວຈາກພາຍນອກ ກໍຄືມາຈາກແຖວຢູໂຣບ ເພື່ອມາສົນໃຈ ເພື່ອທີ່ມາສືບສານຂອງມະຫາເສດຖີຂອງຊາວຢູໂຣບເພື່ອນ. ນີ້ເປັນເຮືອນຫຼັງທຳອິດຂອງທ່ານເຄລີ ດັ່ງນັ້ນເຂົາຈຶ່ງຮັກເຮືອນຫຼັງນີ້ເປັນພິເສດ. ກ່ອນເຂົາໝົດລົມຫາຍໃຈ ເຂົາໄດ້ກ່າວໄວ້ວ່າ ເຂົາເປັນຄົນທີ່ປົກປ້ອງ ແລະ ຮັກສາເຮືອນຫຼັງນີ້. ພາຍຫຼັງມີຄົນໄປທ່ຽວຊົມໃນອາຄານຄະລືຫາດດັ່ງກ່າວ ຍັງພົບການປາກົດການຂອງຜີ ດັ່ງນັ້ນເປັນທີ່ຮູ້ຈັກກັນດີໃນເລື່ອງຄວາມຢ້ານກົວ. ແຕ່ຂ້ອຍໄປໂດຍບໍ່ມີຍຸດທະສາດ ແຕ່ຂ້ອຍຄິດວ່າມັນເປັນເລື່ອງທີ່ດີໃນການສຶກສາຄວາມລຶກລັບ ແລະ ຍັງຄົງມຸດໄປຂ້າງໃນ ແຕ່ບໍ່ໄດ້ສັງເກດເຫັນຄວາມຢ້ານກົວໃດໆ. ດັ່ງນັ້ນ ສິ່ງທີ່ໜ້າກົວບໍ່ແມ່ນສະຖານທີ່ ແຕ່ເປັນເລື່ອງເລົ່າຈາກຄົນຕ່າງຫາກທີ່ໜ້າກົວ.